ເອື້ອຍຊິຂໍອະນຸຍາດຖາມໃນຕາງໜ້າຂອງ FC ເນາະ ທີ່ວ່າເປັນລຸ້ນໃຫຍ່ ຫຼືວ່າອາຍຸຫຼາຍ. ຫຼາຍຄົນເພິ່ນຖາມມາປະມານແບບວ່າ ເປັນຫຍັງນ້ອງຫຼ້າເນາະ ຄືມັກຜູ້ບ່າວແບບອາຍຸຫຼາຍກວ່າເຮົາ? ນ້ອງຮູ້ສຶກວ່າ ຖ້າຮອດເວລາ ຫຼືວ່າຮອດຈຸດໆທີ່ວ່າເຮົາເລືອກໄດ້ແລ້ວເນາະ ນ້ອງຫຼ້າຊິອອກມາປິດໃຈບໍ່? ຊິໄດ້ຍິນສຽງນ້ອງຫຼ້າ ເປັນແນວໃດ ຄືວ່າມີແຕ່ໂດຍໆ ແບບຕອບເປັນຍາວໆເບິ່ງດູ FC ຢາກໄດ້ຍິນແຕ່ສຽງນ້ອງໄງເນາະ ເພິ່ນບໍ່ຢາກໄດ້ຍິນສຽງເອື້ອຍຫຼາຍປານໃດເດ້. ຢາກຮັບປ່ຽນທ່ານັ່ງນັ້ນເດີ. ເອີ ໂອເຄໄດ້. ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວເນາະທຸກຄົນ. ມາເປີດພາບມື້ນີ້ກະຢູ່ເຮືອນຢູ່ຊານຂອງນ້ອງນ້ຳທິບເນາະທຸກຄົນເນາະ. ແຕ່ວ່າອັນນີ້ບໍ່ແມ່ນເຮືອນທີ່ວ່າເພິ່ນຢູ່ແທ້ໆເດີທຸກຄົນເດີ ເປັນເຮືອນຊານບ້ານຊ່ອງເກົ່າ ກະອັນນີ້ກະຍັງບໍ່ແນ່ໃຈເນາະ ແຕ່ວ່າຖ່າຍພາບບັນຍາກາດຢູ່ໃນເດີ່ນບ້ານຂອງນ້ອງນ້ຳທິບເພິ່ນໃຫ້ FC ເບິ່ງເນາະທຸກຄົນ ວ່າເປັນປະມານໃດ. ມື້ນີ້ກະມາຕາມຄຳຮຽກຮ້ອງຕ້ອງການຂອງ FC ຫຼາຍທ່ານ ທີ່ວ່າເພິ່ນເຂົ້າມາຄຸຍ ເຂົ້າມາໂອ້ມາລົມກັບນ້ອງນ້ຳທິບເພິ່ນເນາະ. ຫຼາຍຄົນ ຫຼືວ່າສ່ວນໃຫຍ່ເລີຍແຫຼະທຸກຄົນເອີຍ ທີ່ວ່າເພິ່ນຖາມເຂົ້າມາກ່ຽວກັບເລື່ອງຄວາມຮູ້ສຶກຂອງນ້ອງເພິ່ນວ່າ ຄິດແນວໃດຫັ້ນນະທຸກຄົນ. ຄຳຖາມກະມີປະມານແບບວ່າ ເປັນຫຍັງນ້ອງນ້ຳທິບຄືມັກຄົນທີ່ວ່າອາຍຸຫຼາຍກວ່າໂຕເອງເນາະ ແລະ ເປັນຫຍັງຄືມັກໜຸ່ມທີ່ອາຍຸຄ່ອນຂ້າງວ່າຕ່າງກັນຫັ້ນນະ. ເພິ່ນເວົ້າແທ້ ຫຼືວ່າເພິ່ນເວົ້າເອົາໃຈໜຸ່ມໆເນາະທຸກຄົນເນາະ. ມື້ນີ້ທາງສາວປຽງເອງກະຊິມາໂອ້ລົມ ຫຼືວ່າຊິມາສອບຖາມນ້ອງເພິ່ນໃຫ້ເນາະ. ມື້ນີ້ບັນຍາກາດກະຄ່ອນຂ້າງວ່າຢາກແດດແດ່ເດີທຸກຄົນເດີ. ໂດຍ ເປັນແນວໃດກະເຂົ້າໄປໂອ້ໄປລົມກັບນ້ອງນ້ຳທິບເພິ່ນເນາະທຸກຄົນເນາະ. ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ສາວບຸນປຽງແດ່ເດີ. ຖ້າຫາກວ່າຄຳເວົ້າຄຳຈາ ຫຼື ພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງຕ້ອງກາບຂໍໂທດຂໍອະໄພນຳ FC ໄວ້ກ່ອນເດີທຸກຄົນເດີ. ສຳລັບຊ່ອງທາງຕິດຕໍ່ສາມາດທັກຫາທາງເຟສບຸກ ແລະກະລາຍຂອງສາວບຸນປຽງໄດ້ເນາະ. ຕອນທີ່ຈະເຂົ້າເນື້ອຫາໃນແຕ່ລະຄລິບຊິມີເບິດເດີທຸກຄົນເດີ. ໂດຍ ອັນນີ້ເປັນໜອງຢູ່ໃນເຮືອນໃນຊານຂອງນ້ອງເພິ່ນຫັ້ນແຫຼະເນາະ ມີສອງໜອງເນາະທຸກຄົນ. ໂຕນີ້ໜອງໜຶ່ງ ຢູ່ທາງພຸ້ນກະໜອງໜຶ່ງເນາະ ເປັນສອງ. ເດີ່ນນີ້ກະກວ້າງພໍສົມຄວນຢູ່ເນາະ ທີ່ເພິ່ນເວົ້າໃນເມື່ອກ່ອນຫັ້ນແຫຼະເນາະ ວ່າເປັນເດີ່ນທີ່ວ່າຢູ່ນຳກັນ ພີ່ນ້ອງຢູ່ນຳກັນຫຼາຍຄົນເນາະ ກະຄ່ອນຂ້າງວ່າອຸດົມສົມບູນຢູ່ເນາະທຸກຄົນ. ໝາກໄມ້ໝາກຕອກນີ້ກະ ໝາກມ່ວງນີ້ກະຫຼາຍໆ ດົກແທ້ດົກວ່າຢູ່. ໂດຍ ໄປ ເປັນແນວໃດກະໄປໂອ້ໄປລົມກັບນ້ອງນ້ຳທິບເພິ່ນກ່ອນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງນ້ຳທິບຍາມບ່າຍເນາະທຸກຄົນ. ມື້ນີ້ກະມາຢູ່ກັບນ້ອງເພິ່ນ ຫຼັງຈາກທີ່ວ່າບໍ່ໄດ້ມາຫາດົນເນາະ. ໂດຍ ກິນເຂົ້າແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ຕົ້ມໝີ່. ຕົ້ມໝີ່. ໂດຍ ອາຫານຄົນໂສດເນາະ. ຊິມາກິນກັບຕົ້ມໝີ່ ບໍ່ມີແນວກິນບໍ່? ບໍ່ ບໍ່ໄດ້ອອກໄປຫາ. ບໍ່ໄດ້ອອກໄປທາງໃດ. ໂດຍ ກໍເລີຍກິນກັບໝີ່ໄປກ່ອນ. ໂດຍ ບໍ່ໄດ້ໄປໂຮງຮຽນມື້ນີ້ນ້ອງລະ? ບໍ່ ບໍ່ໄດ້ໄປ. ຊ່ວງເຊົ້ານີ້ໄປບໍ່? ໄປ. ຊ່ວງແລງລະເພິ່ນບໍ່ໄດ້ເຂົ້າ ຫຼືວ່າຕັ້ງບໍ່ໄດ້ໄປ? ອໍ ມັນເປັນບາງມື້ບໍ່ໄດ້ໄປ. ເປັນບາງມື້ ບາງມື້ກໍເຂົ້າ ບາງມື້ກໍພັກເນາະ. ໂດຍ ຊ່ວງແລງເດ. ການຮ່ຳການຮຽນກະໂອເຄຢູ່ບໍ່ຊ່ວງນີ້? ໂດຍ ໂອເຄ. ມີແບບວ່າຜູ້ບ່າວເຂົ້າມາແລ້ວບໍ່ໄດ້ເຮັດໃຫ້ການຮ່ຳການຮຽນນີ້ ຊິວ່າແນວໃດ ຂາດຕົກບົກຜ່ອງຕິເນາະ? ບໍ່. ກະຍັງຮຽນຄືເກົ່າ. ໂດຍ ກະຍັງແບບວ່າເອົາໃຈໃສ່ຄືເກົ່າລະວະ? ໂດຍ ໂດຍ ຢ້ານວ່າມີຄວາມຮັກແລ້ວບໍ່ຢາກຮຽນ ກະບໍ່ເນາະ. ໂດຍ ເປັນແນວໃດຊະ ແບບວ່າຜ່ານມານີ້ກະຫຼາຍອາທິດເຕີບເນາະ. ໂດຍ ຜູ້ບ່າວຜູ້ແພວກະຍັງເຂົ້າມາຄຸຍຢູ່ບໍ່? ໂດຍ ຍັງເຂົ້າມາຄຸຍຢູ່. ເປັນຄົນທາງໃດແບບສ່ວນຫຼາຍ? ສ່ວນຫຼາຍກະຊິເປັນຄົນຝັ່ງໄທ. ເປັນໜຸ່ມຝັ່ງໄທແມ່ນບໍ່? ໂດຍ ໜຸ່ມລາວມີຈັກຄົນ? ໜຸ່ມລາວບໍ່ມີ. ບໍ່ມີຈັກຄົນເລີຍ. ໂດຍ. ຄັ້ງແລກແມ່ນບໍ່ທີ່ວ່າຄຸຍກັບໜຸ່ມຝັ່ງໄທ? ໂດຍ. ເປັນແນວໃດຄັ້ງແລກໃນຊີວິດຄຸຍກັບໜຸ່ມໄທ? ກໍດີ. ເພິ່ນແບບເປັນປະມານໃດ? ແບບເພິ່ນກະເປັນສຸພາບບຸລຸດໂອເຄຢູ່ບໍ່ ຫຼືວ່າມີຫຼາຍຮູບແບບ? ກະມັນມີຫຼາຍຮູບແບບອອກໄປ. ແບບປະມານໂລກຈິດມີບໍ່? ບໍ່ມີ. ເຂົ້າມາຄຸກຄາມມີບໍ່? ສ່ວນຫຼາຍແບບຊິໂອເຄຫຼາຍກ່ອນເນາະ. ໂດຍ. ເປັນແນວໃດ ໄດ້ຍິນຂ່າວວ່າເປັນໄຂ້ບໍ່? ໂດຍ. ຕອນນີ້ກະຍັງໄຂ້ ຫຼືດີຂຶ້ນແລ້ວ? ດີຂຶ້ນແລ້ວ. ເປັນໄຂ້ຫຍັງຫັ້ນນະ? ໄຂ້ຫວັດ. ຢ້ານວ່າໄຂ້ໃຈ ໄຂ້ຫວັດທຳມະດາ. ໂດຍ. ໄດ້ໄປຫາໝໍ ໄດ້ໄປກວດຄັກແນ່ບໍ່? ໂດຍ. ຈັກມື້ແບບວ່າມັນຈັ່ງດີຈັ່ງເຊົາຂຶ້ນ? ສ່ວນຫຼາຍນ້ອງຊິເປັນປະມານ 2-3 ມື້ມັນຊິດີຂຶ້ນ. ໄດ້ຍິນຂ່າວວ່າບໍ່ມີການເຄື່ອນໄຫວເລີຍແມ່ນບໍ່ ພາຍໃນ 2 ມື້ 3 ມື້ນັ້ນ? ໂດຍ. ເປັນແນວໃດ ແບບວ່າເຮົາບໍ່ຢາກເວົ້າກັບໃຜເລີຍ? ໂດຍ ມັນເມື່ອຍ. ຫາກບາງຄົນນີ້ຮູ້ວ່າເຈົ້າບໍ່ສຳບາຍ. ໂດຍ. ແຕ່ບາງຄົນເພິ່ນບໍ່ຮູ້ວ່າເຈົ້າບໍ່ສຳບາຍເນາະ. ໂດຍ. ບາງຄົນກໍຄິດວ່ານ້ອງບໍ່ຢາກຄຸຍກັບເພິ່ນບໍ່ ແບບວ່າບໍ່ມັກເພິ່ນບໍ່ຫັ້ນນະ ຢູ່ໆແລ້ວງຽບໄປຫັ້ນນະ ເຮັດຫຍັງໃຫ້ນ້ອງບໍ່ພໍໃຈບໍ່ຫັ້ນນະ? ອໍ ໂດຍ. ມີບໍ່ລະຄົນທີ່ວ່າເຮັດໃຫ້ເຈົ້າບໍ່ພໍໃຈ ຫຼືວ່າບໍ່ມັກໃນການສະແດງອອກຂອງເພິ່ນ? ບໍ່ມີນະ. ທີ່ຫາຍໄປນີ້ຄືບໍ່ສຳບາຍຊື່ໆເນາະ? ໂດຍ. ບໍ່ແມ່ນວ່າລັງກຽດຕິ? ບໍ່. ຄືບໍ່ຢາກຄຸຍກັບໃຜເລີຍ ຕອນແບບວ່າເຮົາບໍ່ສຳບາຍໃນກະໂຕ? ໂດຍ ແມ່ນ. ມີຈັກຄົນທີ່ວ່າຮູ້ວ່າເຈົ້າບໍ່ສຳບາຍ? ກະມີຢູ່ບາງຄົນ. ບາງຄົນ. ຫາກຕອນນີ້ນີ້ກໍກັບມາຄຸຍກັນຄືເກົ່າແລ້ວບໍ່ ກັບແຕ່ລະຄົນ ຫຼືວ່າຫາຍໄປກໍມີ? ໂດຍ ຫາຍໄປກໍມີບາງຄົນ. ເພິ່ນຫາຍໄປເອງບໍ່? ໂດຍ. ນ້ອງຫຼ້າກໍໄດ້ແບບວ່າຕອບແຊັດ ຫຼືວ່າຄຸຍກັບເພິ່ນຈັບເຈືອຢູ່ບໍ່? ໂດຍ. ຫຼາຍຄົນຖາມວ່ານ້ອງອາຍບໍ່ ເວລາຄຸຍກັນແລ້ວແບບບໍ່ຄ່ອຍເວົ້າຫຼາຍຫັ້ນນະ ເວລາແຊັດກັນຫັ້ນນະ? ໂດຍ ແມ່ນ ບໍ່ຮູ້ຊິຕອບແນວໃດ. ຄວາມໝາຍວ່າເພິ່ນຖາມມາແລ້ວ ເຮົານີ້ບໍ່ຈັກຊິເວົ້າແນວໃດແບບທີ່ມັນຫຼາຍກ່ອນຫັ້ນ. ໂດຍ. ຖາມຄຳຕອບຄຳໄປກ່ອນນະເນາະ. ໂດຍ. ຍັງບໍ່ທັນສະໜິດກັນເດ້ເນາະທຸກຄົນ. ຕອນນີ້ກໍມີທັງຄົນທີ່ວ່າຫາຍໄປ ແລ້ວກໍຄົນທີ່ຢູ່ນຳເຮົາຕັ້ງແຕ່ຕົ້ນຈົນຮອດດຽວນີ້ນີ້ມີບໍ່ລະ? ກະມີ. ເພິ່ນກະແບບຊົງຊິຈິງຈັງກັບເຮົາບໍ່? ໂດຍ. ເບິ່ງຊົງເພິ່ນຫັ້ນນະ. ໂດຍ. ເພິ່ນວາງແຜນອະນາຄົດໄວ້ແລ້ວບໍ່? ໂດຍ. ວາງແຜນກັນໄປຮອດໃສແລ້ວ? ຫາກນ້ອງນີ້ຕັດສິນໃຈເລືອກເພິ່ນແລ້ວບໍ່ລະ ຫຼືວ່າແນວໃດ? ຍັງແບບຍັງລົມຢູ່. ຕອນນີ້ເດີ ຂໍອະນຸຍາດຖາມແບບຕົງໆ ນ້ອງຫຼ້ານີ້ໃຫ້ໃຈໃຜໄປລະບໍ່? ແບບນຳໜ້າໄປລະບໍ່ ຫຼືວ່າຍັງເທົ່າກັນທຸກຄົນ? ຍັງເທົ່າກັນທຸກຄົນ. ຍັງບໍ່ມີໃຜພິເສດກ່ອນເລີຍເນາະ? ໂດຍ. ຄິດວ່າຈະໃຊ້ເວລາເບິ່ງດົນບໍ່ໃນການເລືອກແຕ່ລະຄົນ? ໜ້າຈະດົນຢູ່. ເບິ່ງແບບເບິ່ງບໍ່ອອກເລີຍ ຫຼືວ່າແນວໃດ? ເຮົາເບິ່ງຄົນບໍ່ອອກ. ຄຸຍກັນແຕ່ລະເທື່ອນີ້ໄດ້ຄຸຍສາຍ ຫຼືວ່າວິດີໂອຄໍຄັກແນ່ບໍ່? ໂດຍ. ສະແດງວ່າເພິ່ນກໍໄດ້ເຫັນໜ້າເຈົ້າເນາະ? ໂດຍ. ເຈົ້າເຫັນໜ້າເພິ່ນ ເພິ່ນເຫັນໜ້າເຈົ້າ ແຕ່ວ່າຕອນນີ້ຍັງບໍ່ທັນເລືອກໃຜຈັກຄົນເລີຍ. ໂດຍ. ຕອນນີ້ຍັງໂສດບໍ່ ຫຼືວ່າປິດຮັບຄົນເຂົ້າມາແລ້ວ? ຍັງໂສດຢູ່. ກໍຄືເຂົ້າມາໄດ້ເນາະ? ໂດຍ. ບໍ່ວ່າຈະເປັນ FC ໃໝ່ທີ່ວ່າເພິ່ນຢາກຮູ້ຈັກ ຢາກທຳຄວາມຮູ້ຈັກ ກໍຍັງສາມາດເຂົ້າມາທຳຄວາມຮູ້ຈັກໄດ້ຄືເກົ່າ. ໂດຍ. ອີ່ຫຼີບໍ່? ໂດຍ. ໄຫວບໍ່ລະ? ຍັງໄຫວຢູ່ບໍ່? ຖາມຕົວເອງນີ້ຍັງໄຫວບໍ່? ໄຫວຢູ່. ຄືໄຫວນີ້ບໍ່ແມ່ນວ່າໄຫວແນວອື່ນດອກເນາະ ໄຫວຕອບແຊັດຄຸຍເພິ່ນອີ່ຫຍັງປະມານນີ້ຫັ້ນນະ. ໂດຍ. ມີບໍ່ຄົນແບບເພິ່ນຢາກມາຫາເຮົາຢູ່ເຮືອນ? ມີ. ແລ້ວບອກເພິ່ນໄປວ່າແນວໃດບາດນີ້? ນ້ອງຍັງບໍ່ພ້ອມ ຍັງຖາມແມ່ຢູ່. ຍັງບໍ່ທັນໄດ້ໃຫ້ຄຳຕອບເພິ່ນໄປບໍ່? ໂດຍ. ໃນໃຈຢາກໃຫ້ມາຢູ່ບໍ່ ສົມມຸດວ່າແມ່ອະນຸຍາດ? ກະຢາກໃຫ້ມາຢູ່. ກະຢາກໃຫ້ມາ. ໂດຍ. ມີຈັກຄົນທີ່ວ່າເພິ່ນຢາກມາເຫັນຕົວຈິງເຮົາ? ກະບໍ່ຫຼາຍ. ໄດ້ຄຸຍກັບແມ່ ໄດ້ເວົ້າກັບແມ່ແລ້ວບໍ່ຕອນນີ້? ໂດຍ ເວົ້າແລ້ວ. ເພິ່ນວ່າປະມານໃດ? ເພິ່ນບອກວ່າໃຫ້ລົມກັນດົນໆໄປອີກກ່ອນ. ຍັງບໍ່ກ້າໃຫ້ມາເນາະ. ໂດຍ. ຄັນຊິມານີ້ກໍຕ້ອງນັດກັບນ້ອງຫຼ້າແບບຈົບເຈືອເນາະ. ໂດຍ. ຖ້າສົມມຸດວ່າເພິ່ນລັກມາ ແບບວ່າເພິ່ນມາຖາມຫາຄົນແຖວນີ້ຫັ້ນນະ ຖາມມາຈົນພໍ້ເຮືອນນ້ອງຫຼ້າຫັ້ນນະ ກະຊິອອກມາຫຼິ້ນມາຫຍັງນຳເພິ່ນຢູ່ບໍ່ ຄິດວ່າ ຫຼືວ່າຊິລີ້ເລີຍ ແບບເພິ່ນບໍ່ບອກເຮົາເລີຍ? ອອກມາຫຼິ້ນນຳຢູ່. ສະແດງວ່າມາແບບເຊີໄພ ເຈົ້າກໍຊິອອກມາຫຼິ້ນເນາະ ຄວາມໝາຍ. ໂດຍ. ອໍ ແນວເນາະ ບາງຄົນເພິ່ນບໍ່ອອກມາໃດ ຖ້າວ່າບໍ່ໄດ້ນັດກໍຄືເພິ່ນຈະແບບບໍ່ອອກມາຫຼິ້ນເລີຍເນາະ ເພິ່ນຈະຄິດວ່າເປັນຄົນແປກໜ້າ ແບບບໍ່ກ້າອອກມາ ຄິດຢ້ານຫັ້ນນະ. ໂດຍ. ແຕ່ສຳລັບເຈົ້ານີ້ກໍກ້າອອກມາຫຼິ້ນ. ໂດຍ. ສົງການ ຊິມາຊ່ວງສົງການນີ້ບໍ່ ຫຼືວ່າຫຼັງສົງການ? ກະຍັງບໍ່ຮູ້. ຕອນທີ່ເພິ່ນເວົ້າຫັ້ນນະ. ໂດຍ. ເພິ່ນບອກແຕ່ວ່າຄ່າວໆວ່າຊິມາຊື່ໆເນາະ. ໂດຍ. ບໍ່ໄດ້ບອກວ່າຊິມາຕອນໃດ. ໂດຍ. ເປັນແນວໃດ ເມື່ອຍບໍ່? ເບິ່ງຊົງເມື່ອຍໆ ຫາຍຂາດແລ້ວຕິໄຂ້ ຫຼືວ່າແນວໃດ? ຍັງມີຢູ່ໜ້ອຍໜຶ່ງ. ນ້ອງຫຼ້າ ເວລາໄຂ້ນີ້ກິນຢາ ຫຼືວ່າສັກເອົາ? ກິນຢາ. ກິນຢາເອົາກໍລົງບໍ່? ໂດຍ. ອໍ ກິນຢາມາຕະຫຼອດເນາະ ຖືວ່າກິນຢາເມັດນີ້ໄດ້. ໂດຍ. ບໍ່ໄດ້ເຖິງຂັ້ນວ່າໄປໃສ່ນ້ຳກົງນ້ຳເກືອຕິ? ບໍ່. ກິນເຂົ້າແຊບປົກກະຕິ? ໂດຍ. ເພາະວ່າ FC ເພິ່ນກໍຕິດຕາມຄລິບນ້ອງມາຕັ້ງແຕ່ເລີ່ມຕົ້ນເນາະ. ໂດຍ. ຈົນຮອດຕອນນີ້ຫັ້ນແຫຼະ ຫຼາຍຄົນກໍຖາມຢູ່ວ່າ ຕອນນີ້ນ້ອງນ້ຳທິບເປັນແນວໃດ ຍັງໂສດບໍ່ ຍັງແນວໃດ ເພິ່ນກໍເລີຍວ່າໃຫ້ມາອັບເດດໃຫ້ຟັງເນາະ ເລື່ອງລາວຂອງນ້ອງຫຼ້າ. ໂດຍ. ຍັງອີກຈັກເດືອນຈັ່ງໄດ້ພັກຮຽນ? ກະຍັງອີກ 2-3 ເດືອນ. ບໍ່ຄິດຢາກໄປທ່ຽວຢູ່ໃສບໍ່? ບາງທີມີ FC ຢາກພາໄປທ່ຽວແບບສະຖານທີ່ທີ່ເຮົາຢາກໄປ. ຟັງເບິ່ງກ່ອນ ອັນນີ້ຕ້ອງຖາມແມ່ກ່ອນ. ຢູ່ນຳແມ່ເນາະ. ໂດຍ. ເພິ່ນກະຄອຍຖາມເຮົາຢູ່ບໍ່ ກ່ຽວກັບເລື່ອງທີ່ວ່າເຮົາເປີດໃຈແມ່ເພິ່ນ? ໂດຍ ຄອຍຖາມ. ເອື້ອຍເດີ ເອື້ອຍຊິຂໍອະນຸຍາດຖາມໃນຕາງໜ້າຂອງ FC ເນາະ ທີ່ວ່າ ໂດຍ ເປັນລຸ້ນໃຫຍ່ ຫຼືວ່າອາຍຸຫຼາຍ ຫຼາຍຄົນເພິ່ນຖາມມາປະມານແບບວ່າ ເປັນຫຍັງນ້ອງຫຼ້າເນາະ ຄືມັກຜູ້ບ່າວແບບອາຍຸຫຼາຍກວ່າເຮົາ? ນ້ອງຮູ້ສຶກວ່າຄົນທີ່ອາຍຸຫຼາຍກວ່ານີ້ແບບສາມາດດູແລເຮົາໄດ້ຫັ້ນນະ. ແລ້ວກະແບບ ຈັກຊິອະທິບາຍແນວໃດ. ສາມາດດູແລເຮົາໄດ້. ແມ່ນ. ໜຶ່ງ ອັນນັ້ນໜຶ່ງເນາະ. ສອງກໍຄືມີຄວາມຄິດເປັນຜູ້ໃຫຍ່ບໍ່? ໂດຍ. ອາດຈະມີຄຳເວົ້າຫຼາຍຢູ່ ແຕ່ເວົ້າບໍ່ອອກບໍ່ ໃນຕອນນີ້? ໂດຍ. ຢາກເວົ້າຫຼາຍຢູ່ ແຕ່ບໍ່ຈັກຄວາມຊິເວົ້າອອກມາເນາະ. ໂດຍ. ມັກທີ່ວ່າເພິ່ນສາມາດດູແລເຮົາໄດ້ ສາມາດເປັນຜູ້ນຳເຮົາ. ໂດຍ. ປຶກສາໄດ້ທຸກເລື່ອງນະເນາະ. ໂດຍ. ຖ້າຮອດເວລາ ຫຼືວ່າຮອດຈຸດໆທີ່ວ່າເຮົາເລືອກໄດ້ແລ້ວເນາະ ນ້ອງຫຼ້າຊິອອກມາປິດໃຈຢູ່ບໍ່? ໂດຍ. ຕອນນັ້ນນີ້ຊິເປີດໂຕໄປເລີຍບໍ່ ຫຼືວ່າປິດໃຈກ່ອນ? ກະຊິປິດໃຈກ່ອນ. ອາຍຸນີ້ບໍ່ຕິແທ້ໆເນາະ. ໂດຍ. ຖາມແລ້ວຖາມອີກ ເພິ່ນກໍຍັງຕອບຄຳເກົ່າໄດ໋ທຸກຄົນເອີຍ ກໍຄືບໍ່ໄດ້ກ່ຽວເນາະ ເລື່ອງອາຍຸເພິ່ນ. ໂດຍ. ແຕ່ລະຄົນເຂົ້າມານີ້ ຮູບຮ່າງໜ້າຕາເພິ່ນແບບໂອເຄຢູ່ບໍ່? ຍັງແຂງແຮງບໍ່? ໂດຍ. ຍັງແຂງແຮງ. ຍັງແຂງແຮງ. ບໍ່ມີບໍ່ຄົນທີ່ວ່າເພິ່ນຢາກເວົ້ານຳພໍ່ນຳແມ່ເຮົາ? ມີ. ເຈົ້າໃຫ້ເວົ້າບໍ່? ໂດຍ. ພໍ່ເຈົ້າກໍຍັງໜຸ່ມເນາະ. ໂດຍ. ແມ່ນບໍ່ທີ່ວ່າເຫັນມື້ນັ້ນທີ່ຢູ່ລຸ່ມ? ໂດຍ. ຍັງໜຸ່ມແຮງເນາະ. ໂດຍ. ຖ້າວ່າເຮົາມີ ຟນເນາະ ມີແຟນ ຫຼືວ່າມື້ໜ້າມື້ໃນມີສາມີທີ່ອາຍຸຄ່ອນຂ້າງວ່າຫຼາຍກວ່າພໍ່ເຮົາບາງທີເນາະ. ໂດຍ. ຄິດວ່າຈະໄປກັນລອດບໍ່ນ້ອງລະ? ກໍຕ້ອງຟັງເບິ່ງກ່ອນ. ຫາກພໍ່ແມ່ນີ້ເພິ່ນອະນຸຍາດຢູ່ບໍ່? ໂດຍ ອະນຸຍາດ. ອໍ ອັນນີ້ເພິ່ນເວົ້າເອງເນາະ ນ້ອງຫຼ້າບໍ່ໄດ້ເວົ້າຕິ? ດຽວຊິວ່າບໍ່ມັກອັນລູກເຂີຍອາຍຸຫຼາຍເນາະທຸກຄົນ ແຕ່ວ່າເພິ່ນກໍອະນຸຍາດຢູ່ເນາະ. ໂດຍ. ທີ່ວ່າຊິໃຫ້ເຮົາຄົບກັບຄົນອາຍຸຫຼາຍ ຫຼືວ່າແນວໃດ. ຕອນນີ້ນີ້ຍັງຢູ່ໃນຂັ້ນທີ່ວ່າຄຸຍກັນລ້າໆບໍ? ໂດຍ. ເພິ່ນກໍແບບວ່າດູແລເທກແຄເຮົາຢູ່ບໍ່ແຕ່ລະຄົນ? ໂດຍ. ຊິໄດ້ຍິນສຽງນ້ອງຫຼ້າ ເປັນແນວໃດ ຄືວ່າມີແຕ່ໂດຍ ໂດຍ ແບບຕອບເປັນຍາວໆເບິ່ງດູ FC ຢາກໄດ້ຍິນແຕ່ສຽງນ້ອງໄງເນາະ ເພິ່ນບໍ່ຢາກໄດ້ຍິນສຽງເອື້ອຍຫຼາຍປານໃດເດ້. ດຽວເຮົາປ່ຽນທ່ານັ່ງກັນເດີ. ເອີ ໂອເຄໄດ້. ໂດຍ ຕອນນີ້ນີ້ກໍຍັງມີຄົນທັກເຂົ້າມາເພີ່ມຢູ່ບໍ່? ບໍ່. ຮັບເບິດທຸກຄົນ? ໂດຍ. ສ່ວນຫຼາຍທີ່ວ່າເພິ່ນທັກເຂົ້າມາຊິເປັນທາງໃດ? ທາງລາຍ. ທາງລາຍນີ້ຫຼາຍ. ໂດຍ. ທາງເຟສກໍມີບໍ່? ເຟສນ້ອງຫຼ້າກໍຫຼິ້ນຢູ່ບໍ່ລະ? ບໍ່ ສ່ວນຫຼາຍເຟສເຮົາບໍ່ສູ້ໄດ້ຫຼິ້ນ. ແທບຊິບໍ່ໄດ້ເຂົ້າເລີຍ. ບາງຄົນຂໍເຟສນ້ອງຫຼ້າມາເນາະ. ໂດຍ. ເປັນແນວໃດ ເຟສບຸກເຮົາມັນຄືແບບຢາກຄ້າຍໆຄືຄົນບໍ່ມີຕົວຕົນ ແບບວ່າມັນຄືບໍ່ມີຮູບມີຫຍັງຫຼາຍໆຫັ້ນນະ? ອໍ ນ້ອງບໍ່ມັກຖ່າຍຮູບ. ມີແຕ່ຮູບໜ້າປົກອັນດຽວບໍ່ ຖ້າຈະບໍ່ຜິດເນາະ? ໂດຍ. ທີ່ວ່າອັນນ້ອງຫຼ້າເອົາໃຫ້ມື້ກ່ອນພຸ້ນເນາະ. ອັນນັ້ນແມ່ນເຟສເຈົ້າແທ້ໆ ແຕ່ວ່າເຈົ້າບໍ່ຄ່ອຍມັກອັບຮູບບໍ? ໂດຍ. ມັນເປັນແນວໃດຄືບໍ່ມັກຖ່າຍ? ຈັກ ເຮົາເຂີນກ້ອງ ເຮົາບໍ່ກ້າຖ່າຍຮູບແນວໃດກໍບໍ່ຮູ້. ນ້ອງຫຼ້າໃຊ້ໂທລະສັບລຸ້ນຫຍັງຊະ? ອີ່ຫຍັງເກາະ ເບິ່ງດູເນາະ. ຊຳຊຸງ. ລຸ້ນອີ່ຫຍັງດູ? ມັນຄືຕະຫຼອກແລ້ວເນາະ. ມັນເກົ່າແລ້ວ ມັນຊິຕາຍລະ. ອັນນີ້ບໍ່ ອັນທີ່ເຈົ້າໄວ້ຕອບແຊັດຜູ້ບ່າວນີ້? ໂດຍ. ເອີ ຢ້ານວ່າໃຊ້ໄອໂຟນ ບໍ່ແມ່ນເນາະ. ບໍ່ມີເງິນຊື້. ບໍ່ມີເງິນຊື້. ມັນກໍຍັງໃຊ້ໄດ້ປົກກະຕິບໍ່? ເບິ່ງສະພາບມັນຄືຢາກແບບ ມັນຄືຢາກໂດນຫັ້ນນະບໍ່? ໂດຍ. ມັນກະແບບຄ້າງໆແດ່ ແລ້ວກະແບບແລ່ນໄປບໍ່ໄປແດ່. ບາງເທື່ອກໍຄ້າງ ບາງເທື່ອກໍໃຊ້ໄດ້. ໂດຍ. ອັນນີ້ກໍເປັນເຮືອນເປັນຊານທີ່ວ່ານ້ອງຢູ່ນີ້ບໍ່ ທາງຫຼັງອັນນີ້? ອັນນີ້ແມ່ນ. ມັນແມ່ນເຮືອນບໍ່ນ້ອງລະ? ໂດຍ ມັນເປັນເຮືອນ. ເອີ ຢາກຄືຮ້ານແບບວ່າ ສຽງຮ້ານໃນຮ້ານອາຫານແບບທີ່ຢູ່ນ້ຳຫັ້ນເນາະ. ໂດຍ. ເພິ່ນຍັງແບບວ່າບໍ່ທັນໃຫ້ເບິ່ງແບບເຮືອນຊານແບບວ່າທີ່ເພິ່ນຢູ່ປັດຈຸບັນເນາະທຸກຄົນ ແຕ່ວ່າກໍເບິ່ງພາບບັນຍາກາດຢູ່ໃນອັນໃກ້ເຮືອນໃກ້ຊານເພິ່ນໄປກ່ອນເນາະ. ໂດຍ. ຊິໄປໃສຕໍ່ບໍ່? ບໍ່. ເນາະ ຖ່າຍຄລິບແລ້ວ ແລ້ວກະບໍ່ໄດ້ໄປໃສ? ໂດຍ. ມີໃຜມາຫາມື້ນີ້? ມີໝູ່ມາຫາມື້ນີ້. ບໍ່ໄດ້ພາກັນໄປຫຼິ້ນທາງໃດ ນອກຈາກຫຼິ້ນຢູ່ເຮືອນບໍ່? ໂດຍ ມີແຕ່ມານັ່ງຫຼິ້ນຢູ່ເຮືອນ. ພາກັນເຮັດຫຍັງບັດນີ້? ກິນຫຍັງບັດນີ້? ຊື້ເປັບຊີມາກິນ ອອກເງິນກັນຊື້. ເປັບຊີ. ໂດຍ. ອອກເງິນອີກບໍ່? ໂດຍ. ຍັງມີການແຊກັນຢູ່ເນາະ ຕອນນີ້ເນາະ. ໂດຍ. ຕາມພາສາເດັກໆເນາະທຸກຄົນ. ໝູ່ຄູ່ກໍຍັງໂສດຢູ່ບໍ່ ໝູ່ຄູ່? ໂດຍ. ກໍມີແຕ່ປະມານນັ້ນແຫຼະເນາະ. ຕອນນີ້ກໍສະຫຼຸບສັ້ນໆ ກໍຍັງຮັບຄົນເຂົ້າມາເພີ່ມເນາະ. ໂດຍ. ໃຜທີ່ວ່າຢາກຄຸຍ ຢາກໂອ້ລົມກັບນ້ອງເພິ່ນ ກໍສາມາດໂອ້ລົມໄດ້. ທາງເບີນີ້ນ້ອງຫຼ້າກໍໃຊ້ບໍ່? ເບີບໍ່ໄດ້ໃຊ້. ຈະໄດ້ແບບວ່າຮູ້ເນາະ ຈະໄດ້ຟັງນຳກັນ FC ທີ່ວ່າເພິ່ນຢາກໄດ້ເບີໂທ ບາງຄົນກໍຢາກໂທໂດຍຕົງເນາະ. ໂດຍ. ບໍ່ໄດ້ໃຊ້ເລີຍ. ໂດຍ. ໃຊ້ເປັນອັນລາຍຢ່າງດຽວບໍ່ຕອນນີ້ ທີ່ວ່າຫຼິ້ນ? ໂດຍ. ໂທທາງລາຍທາງຫຍັງກໍໜ້າຈະໂອເຄແລ້ວ ທາງດຽວເນາະ. ໂດຍ. ໂອ້ຍ. ເສ. ໂອ້ ໂອເຄຊະເນາະນ້ອງຫຼ້າເນາະ. ໂດຍ. ມີແຕ່ວ່າຈະໄດ້ຂໍໂຕຈົບໄວ້ກ່ອນເນາະ. ໂດຍ. ຟັງສຽງນ້ອງເພິ່ນກະຊິບໍ່ຄ່ອຍຫຼາຍປານໃດ ມີແຕ່ເບິດຄລິບນີ້ກະມີແຕ່ໂດຍ. ບໍ່ວ່າຊິເປັນມື້ທຳອິດ ຫຼືວ່າປັດຈຸບັນກະຍັງຄືເກົ່າ. ໂອເຄ ກະມີແຕ່ເທົ່ານັ້ນແຫຼະເນາະ ມື້ນີ້ມາຫຼິ້ນມາຢ້ຽມມາຢາມນ້ອງຫຼ້າເພິ່ນຊື່ໆ. ແນວໃດກະຢ່າລືມຕອບເພິ່ນແດ່ເດີ ຖ້າວ່າຄົນໃດບໍ່ໂອເຄກະອະນຸຍາດໃຫ້ນ້ອງບອກເພິ່ນໄປຕົງໆວ່າບໍ່ມັກເນາະ ຫຼືວ່າບໍ່ຢາກຄົບໃນຖານະຜູ້ບ່າວ. ໂດຍ. ເພາະວ່າບາງຄົນເພິ່ນກະຢາກແບບວ່າພັດທະນາຄວາມສຳພັນກັບນ້ອງຫຼາຍ. ໂດຍ. ແລະ ໃຫ້ນ້ອງເປັນຄົນເລືອກ ແລະກະຕັດສິນໃຈເອງວ່າ ແຕ່ລະຄົນນີ້ຊິໄປຕໍ່ໃນທິດທາງແບບໃດຫັ້ນນະ ເປັນໝູ່ ເປັນຄູ່ ເປັນອ້າຍເປັນນ້ອງ ຫຼືວ່າຊິເປັນແຟນເປັນຫຍັງກັບນ້ອງ ກະບອກເພິ່ນໄປຕົງໆ. ໂດຍ. ໂດຍ ສຳລັບຄລິບນີ້ທາງສາວບຸນປຽງ ແລະກະນ້ອງນ້ຳທິບເນາະ ຈະໄດ້ຂໍໂຕຈົບໄວ້ກ່ອນເດີ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ.